ໄດ້ ຕົງ ເອົ້າ ຂາມ ຂາມ ໂອເຄ ມາບາດນີ້ ເຂົ້າໄປ ປຶບ ຕັ້ງແດ່ ແລ້ວກະຄົບເນາະ. ໂອ້ໂຕ ຍາວອີ່ຫຼີພີ່ນ້ອງເອີຍ. ມີຍາວກວ່ານີ້ບໍ່ບ່າວ? ຍາວກວ່ານີ້ກໍໄດ້. ອໍ ສີນີ້ພີ່ນ້ອງເນາະ ຢ່າງດີເລີຍ. ປຶບ ໂທ້ ແປດແຜ່ນຄວາມຍາວ. ເປັນເນາະ. ເອົາ ຈັ່ງໃດກະຂໍຂອບມຸກຂອບໃຈທາງແມ່ເພິ່ນກັບອ້າຍເນາະ ແມ່ວາດສະໜາເດີ ຊື່ເພິ່ນ ກັບອ້າຍແດງເນາະ. ຂໍຂອບຄຸນ ຂອບຄຸນແມ່ວາດສະໜາຫຼາຍໆເດີ ກັບພໍ່ແດງ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ໂດຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ພໍ່ແມ່ໃຫ້ມາສ່ຳໃດກໍຂໍກັບຄືນສູ່ຫາແມ່ຮ້ອຍເທົ່າພັນເທົ່າ. ສາທຸ. ໂດຍເນາະ. ເອົາ ນ້ອງນ້ຳຫວານ. ໂດຍ. ຂອບໃຈພໍ່ແດງກັບແມ່ວາດສະໜາແດ່. ໂດຍ ພໍ່ແດງກັບແມ່ວາດສະໜາ. ຈັ່ງໃດກໍຂໍຂອບຄຸນ ຂອບຄຸນພໍ່ແດງ ແມ່ວາດສະໜາຫຼາຍໆເດີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີແມ່ເດີ. ສາທຸ. ໂດຍ. ເນາະ ມາແລ້ວພີ່ນ້ອງເອີຍ ໂປໂລ ໂປໂລມາແລ້ວທາງນີ້ເນາະ. ມາກັນຈັກຄົນບ່າວ? ສອງຄົນ. ໂດຍ. ເງິນເດີ ເປີດປະຕູກ່ອນ. ໂອ້ຍ ຄົນເພິ່ນບໍ່ຢູ່ບໍ່ມື້ນີ້ເນາະ? ຖອຍກົ້ນເຂົ້າມາເນາະ. ມາແລ້ວ ມາແລ້ວພີ່ນ້ອງເອີຍ ສັງກະສີບ້ານນ້ອງນ້ຳຫວານເນາະ. ໂທ້ ເອົາ ຫວັງເດີ. ອຶບ ຢ່າມາພີ້ ລາວຊິຕຳເຈົ້ານະຫັ້ນ. ຫັກຂວາ ຫັກຂວາ ຫັກຂວາແລ້ວຖອຍໂລດ. ໂອ້ ຍາວອີ່ຫຼີເນາະ. ເພິ່ນວ່າລ່ອງເພິ່ນເຮັດນີ້ພີ່ນ້ອງເອີຍເນາະ. ອຶບ ເດີ ມາເລີຍ ມາເລີຍ ຕົງ ຕົງ ຕົງອີກໜ້ອຍໜຶ່ງ ຕົງກ່ອນ ຕົງ ອຶບ ອຶບ ຕົງເລີຍ. ໄດ້ຢູ່ ຫັກໜ້ອຍໜຶ່ງ ໄດ້ ຕົງ ເອົ້າ ຂາມ ຂາມ ໂອເຄ ມາບາດນີ້ ເຂົ້າໄປ ປຶບ ເດີພີ່ນ້ອງເດີ. ຕົງ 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 ບິດກົ້ມຂາມຢູ່ບໍ່ ບາດອອກນີ້ເນາະ ພີ່ນ້ອງເນາະ. ເຮັດ ໄດ້ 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 ມາເລີຍ. ເອົາ ລົງຢູ່ນີ້ບໍ່? ໂດຍ ລົງຢູ່ນີ້ເລີຍແຫຼະເນາະ ກ່ອນພີ່ນ້ອງເອີຍ. ເອົາແມ່ໄມ້ຫຍັງຮອງໃຫ້ເພິ່ນກ່ອນ. ນີ້ແຫຼະ ສຽບມານີ້ເລີຍ. ເອົາລົງໃກ້ໆນີ້ກໍໄດ້ ເພາະວ່າເພິ່ນຊິມາລົງມືເຮັດເລີຍນະ ມື້ອື່ນມື້ຮື. ໃກ້ໆນີ້ນະ. ແມ່ນ ນີ້ແຫຼະ ໄວ້ນີ້ເລີຍ. ມາຮອດຈອດເຖິງຮຽບຮ້ອຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ບັນຍາກາດຕອນບ່າຍໆມື້ນີ້ເນາະ ລົມຫ້ວຍໆ ພີ່ນ້ອງເອີຍ. ເອົາ ກ່ອນອື່ນເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ເຂົ້າມາເບິ່ງມາຊົມ ເນາະ. ມື້ນີ້ຂົນສັງກະສີ ພີ່ນ້ອງເອີຍ ມາຮອດຈອດເຖິງບ້ານໜ້າເຮືອນຊານຂອງນ້ອງນ້ຳຫວານຮຽບຮ້ອຍ ພີ່ນ້ອງເອີຍເນາະ. ປາດໂທ້ ສີນີ້ເປັນສີນ້ຳເງິນເດີ ພີ່ນ້ອງເດີເນາະ ເພາະວ່ານອກຈາກນັ້ນນະ ມັນກໍຊິເປັນສີແດງເຂັ້ມ ສີສົ້ມຫັ້ນນະ ພີ່ນ້ອງເອີຍ ສີຂຽວເນາະ ຂຽວແບບຂຽວອ່ອນຫັ້ນນະ ພີ່ນ້ອງເອີຍ. ຂຽວທີ່ເອື້ອຍເພິ່ນບໍ່ຄ່ອຍມັກປານໃດນະເນາະ ກໍເລີຍເອົາສີນີ້ແຫຼະວ່າຊັ້ນຊະເນາະ. ເອົາສີຫຍັງກໍແລ້ວແຕ່ ພີ່ນ້ອງເອີຍ ຂໍໃຫ້ມັນຫຸ້ມມັນຫໍ່ກໍພໍເນາະ ພີ່ນ້ອງເນາະ. ອັນນີ້ສະເພາະໂຕລົບນະ ພີ່ນ້ອງເອີຍ ລົບຂ້າງກັບຂອບຂ້າງແດ່ ແລ້ວກະລົບເນາະ. ໂອ້ໂຕ ຍາວອີ່ຫຼີ ພີ່ນ້ອງເອີຍ. ມີຍາວກວ່ານີ້ບໍ່ບ່າວ? ຍາວກວ່ານີ້ກໍໄດ້. ອໍ ແຕ່ວ່າມັນຊິແກ່ຍາກຫັ້ນແຫຼະເນາະ ມັນຍາວເນາະ. ອຶບ ເດີ ລະວັງເດີລູກຫຼ້າເດີ ບາດນີ້ຢ່າມາໃກ້ເດີ ແຖວນີ້ເດີ ມັນຊິບາດເດ້ນີ້ ພີ່ນ້ອງເອີຍ. ຮຶບ ເບິ່ງເດີ ລະວັງບາດມືເດ້ ຄົມຂະໜາດ ພີ່ນ້ອງເອີຍ. ໂອ້ຍເນາະ ດີໃຈນຳນ້ອງເພິ່ນເດ້ ພີ່ນ້ອງເອີຍເນາະ ໄດ້ຢ່າງດີເລີຍມື້ນີ້ ມັນມີສອງຕະຫຼົບ. ເອົາຕົວນີ້ອອກກ່ອນ ເອົາຕົວນີ້ອອກກ່ອນ. ບໍ່ ວ່າຕົວສັ້ນ ຕົວສັ້ນ ເອົາຕົວສັ້ນ ເດ້ ຕົວສັ້ນ ເອົາລູກປົງ ປຸກປາກ່ອນ. ໂອເຄ ເອົາຕົວນີ້ອອກກ່ອນ. ເອົາເລີຍບາດນີ້. ສີນີ້ພີ່ນ້ອງເນາະ ຢ່າງດີເລີຍ. ປຶບ ໂທ້ ແປດແຜ່ນຄວາມຍາວ. ເນາະ ມານີ້ ຕົວນີ້ໄປ. ອຶບ ອຶບ ເນາະ ຕົວນີ້ຕົວນ້ອຍນີ້ ອັນນີ້ພີ່ນ້ອງເອີຍ ຕົວໃສ່ແມັດນີ້ເນາະ ແມັດ 40. ຕົວຂອບມັນມີສາມຕະຫຼົບເນາະ. ໄມ້ເຊລາເປັນສີນີ້ເດີພີ່ນ້ອງເດີເນາະ ສີດຽວກັນກັບເຮືອນຂອງນ້ອງນ້ຳເນາະ ຢູ່ເຊໂປນ ເພາະວ່າມັນບໍ່ມີເນາະ ມີແຕ່ສີຟ້າ ສີຂາວ ສີເທົາ ສີແດງທີ່ວ່າລາວຢາກໄດ້ນັ້ນບໍ່ມີພີ່ນ້ອງເອີຍ. ແດງແບບແດງອ່ອນໆນະ ລາວຢາກໄດ້ເນາະ ບໍ່ມີ. ອັນນີ້ໄມ້ເຊລາສະເພາະໃສ່ແປ້ນລົມເນາະ ເພາະວ່າແມ່ເພິ່ນກັບອ້າຍ ແມ່ວາສະໜາກັບອ້າຍແດງເພິ່ນຊ່ອຍແຕ່ສະເພາະສ່ວນຫຼັງຄາເນາະ ພີ່ນ້ອງເນາະ. ມຸງອີ່ຫຍັງໃຫ້ຮຽບຮ້ອຍວ່າຊັ້ນຊະ ພ້ອມຄ່າສົ່ງຄ່າສ້າງເນາະ. ສ່ວນແປ້ນແຜ່ນແປ້ນຝານັ້ນ ຈັ່ງວ່າກັນອີກທີໜຶ່ງ ອັນນັ້ນພີ່ນ້ອງເອີຍເນາະ. ມີແຕ່ລໍທາງພີ່ພອນ ພີ່ຍານິສາເພິ່ນ ບາດທີນີ້ພີ່ນ້ອງເອີຍເນາະ ພິຈາລະນາຕື່ມເນາະ ຕົວນີ້ກໍໄດ້ 25 ແຜ່ນ ຄືຊິພໍຢູ່ໂຕ ໂຕເຮັດອັນນີ້ມັນນີ້ນະເນາະ. ອ້າວ ໂອເຄເນາະ ໂດຍ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ຍັງເຫຼັກຕະປູມັນເນາະ. ໂອເຄ ນີ້ພີ່ນ້ອງເອີຍ ເຫຼັກຕະປູ ຄັນບໍ່ພໍດຽວຊິຊື້ໃຫ້ເພິ່ນໃໝ່ເນາະ. ອັນນີ້ນັອດໂຕຍິງຂອບຂ້າງພີ່ນ້ອງ ອາດຊິພຽງພໍຢູ່ບາດທີນີ້ເນາະ. ຂອບໃຈເດີ ຄ່ອຍອອກເດີ ເດີ ອອກໄດ້ຢູ່ບໍ່ເນາະບາດນີ້ພີ່ນ້ອງເອີຍ. ມັນອາດຊິຫາອັນນັ້ນບໍ່ຈັກເນາະ. ໂອເຄ ເບິດ ທັງເບິດທັງມວນເລີຍນີ້ເກືອບ 11 ລ້ານພີ່ນ້ອງເອີຍເນາະ 10 ລ້ານກວ່າ. ຮຶບ ເຮັດ ໂອ້ຍ ຕົ້ນບັກຂາມລະໝຸ່ນໝົດແລ້ວຫັ້ນ. ເອົາ ບາດທີນີ້ພີ່ນ້ອງເອີຍເນາະ ກະຖືວ່າ ໂອ້ຍ ດີອົກດີໃຈນຳເນາະ ນີ້ ຮ້ອຍ ພີ່ນ້ອງເອີຍ ສາຍຈວດຂະໜາດ ແລ່ນນຳຫຼັງເກືອບບໍ່ທັນເມື່ອກີ້ນີ້. ໂອເຄເນາະ ອັນນີ້ເປັນສີນີ້ພີ່ນ້ອງ ຖືກອົກຖືກໃຈລາວຢູ່ບໍ່ແດ່ນີ້ເນາະ ນີ້ ສີນ້ຳເງິນ ນ້ຳເງິນ ເອົາ ງາມເນາະ ສີນີ້ເຂົ້າກັບທຸກສະຖານະການ ແຜ່ນຜ້າໃດກະຖືວ່າເຂົ້າກັນໄດ້ອຳລຳ ໂຕນີ້ພີ່ນ້ອງເອີຍ ສີນ້ຳເງິນເນາະ ພາສາໄທ ຫຼືວ່າສີບ້ານເຮົາເອີ້ນສີຟ້າເນາະ ສີຟ້າມັນອີກແບບໜຶ່ງເນາະ ສີຊິ້ວ ເບິ່ງຂອບຂ້າງກ່ອນພີ່ນ້ອງເອີຍ ຢ້ານແຕ່ລົມປິວໄປແລ້ວນີ້. ໂອ້ ລາວຢຽບຄັກເດ້ພີ່ນ້ອງເອີຍ ເນາະ ນີ້ຢຽບເປັນຮູບເປັນຊົງຄັກອີ່ຫຼີ. ເນາະ ເອົາໄວ້ນຳກັນໂລດເດີ. ນີ້ ອັນນີ້ສະເພາະໂຕຫຼົບຂ້າງ ນີ້ພີ່ນ້ອງ ຫຼົບຂ້າງນີ້ໃຫ້ເຫັນນັ້ນວ່າໄມ້ສະຫຼ້າເຄິ່ງໜຶ່ງເນາະ ເພື່ອຍົກລະດັບຄວາມງາມຂອງບ້ານຂຶ້ນອີກວ່າຊັ້ນຊະ. ເອົາເນາະ ລຽບຮ້ອຍ ບາດນີ້ພີ່ນ້ອງເອີຍ ມາຄົບ ມີແຕ່ຖ້າແຕ່ຊ່າງເພິ່ນມາດຳເນີນການແລ້ວກັນເນາະ. ພີ້ ມາທາງນີ້ ມາທັກມາທາຍທາງເຈົ້າຂອງບ້ານເພິ່ນກ່ອນ ບາດພີ່ນ້ອງເອີຍເນາະ. ມີແຕ່ໃຫ້ເພິ່ນເກັບໂຕນີ້ໄວ້ເດີ ລູກຫຼ້າເດີ ເກັບອັນເອົາໃສ່ຖົງຍົງຖົງຢາງ ໃສ່ຄຸຫຍັງໄວ້ເດີເນາະ. ເອົາ ສະບາຍດີ ສະບາຍດີເດີ ສະບາຍດີເນາະ ພີ່ນ້ອງເນາະ. ໂຕ ມາແຕ່ໃສ ພາກັນມາແຕ່ໃສນີ້? ເມືອບ້ານ ເມືອດອງເຮົາ. ມີງານດອງ. ໂດຍ ພາກັນ ພາລູກພາເຕົ້າເມືອຊ່ອຍເພິ່ນຢູ່ພຸ້ນເນາະ. ໂດຍ ໄປແຕ່ແມ່ນີ້ຫຼິ້ນຢູ່. ເອົານ້ອງ ໂດຍ ພີ່ນ້ອງເອີຍ ມາເມື່ອກີ້ນີ້ເຢັນອ່ອນຊ້ອນຢູ່ເນາະ. ໄປເອີ້ນເອົາພີ່ນ້ອງເອີຍ ຢູ່ຜູ້ ຢູ່ເຮືອນ ຢູ່ໃນບ້ານພຸ້ນ. ອັນນີ້ມັນຢາກເຢື້ອງໆອອກມາ ເຮືອນພໍ່ໝ່ອງເອີ້ນ. ເຮືອນພໍ່ເຮືອນແມ່ບໍ່ຢູ່ຫັ້ນ? ໂດຍ ບໍ່ຍັງແລ້ວ ແມ່ເສຍແລ້ວ ຍັງແຕ່ພໍ່. ໂອ້ ເພິ່ນມີອັນຜູ້ໃໝ່ແລ້ວບໍ່ພໍ່? ຍັງ. ເພິ່ນກໍເຖົ້າແລ້ວເນາະ ຄືຊິບໍ່ມີແລ້ວແຫຼະເນາະ. ກໍຍັງບໍ່ເຖົ້າປານໃດລະບ່າວ. ຍັງປະມານເທົ່າໃດພໍ່ເຈົ້າ? ຊ່ຳບ່າວນີ້ແຫຼະ. ເອົ້າ ເວົ້າໄດ້ກະ ພໍ່ນາ. ອໍ ພໍ່ນາ. ໂດຍ ພໍ່ຊຸມຂ້ອຍເອງຫັ້ນເສຍແລ້ວ. ພໍ່ເພິ່ນ ແມ່ມີຜູ້ໃໝ່. ເພິ່ນກໍໄດ້ລູກນຳກັນກໍສີ່ຄົນພຸ້ນນະ. ໄດ້ຜົວນ້ອຍ. ໂດຍ ກໍບໍ່ນ້ອຍປານໃດລະເພິ່ນ. ໂຕເພິ່ນກໍໃຫຍ່. ໂດຍ ເອີຍເນາະ ພາກັນກິນເຂົ້າກິນຫຍັງມາຮຽບຮ້ອຍແລ້ວບໍ່? ໂດຍ ກິນແລ້ວ. ນີ້ພີ່ນ້ອງເອີຍເນາະ ເອົ້າ ມື້ນີ້ບ່າວຈັນໄດ້ມາສົ່ງເນາະ ໂດຍ ສັງກະສີເດີ ໂດຍ ເນາະ ຄົບຮຽບຮ້ອຍ ໂດຍ ແລະ ພີ່ນ້ອງເອີຍ ສີນີ້ກໍງາມຢູ່ບໍ່? ໂດຍ ໄດ້ຢູ່ເນາະ. ໂດຍ ພີ່ນ້ອງເອີຍເນາະ ເພາະວ່າທາງເອື້ອຍເພິ່ນບອກມື້ນັ້ນວ່າເພິ່ນຢາກໄດ້ສີຂຽວເນາະ. ໂດຍ ຂຽວແບບມັນບໍ່ມີ ພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງ ມີແຕ່ຂຽວແບບອັນ ຂຽວແບບອ່ອນແບບໜຶ່ງຫັ້ນນະ ຢ້ານວ່າເຈົ້າບໍ່ມັກ ໂດຍ ເນາະ ໂດຍ ກໍເລີຍຈັດສີນີ້ມາໃຫ້ ຕາມໃຈຜູ້ສັ່ງແລ້ວກັນຮອບນີ້ ພີ່ນ້ອງເອີຍເນາະ. ໂດຍ ເນາະ ເປັນນີ້ໃດກໍແລ້ວແຕ່ ຂໍໃຫ້ມັນຫຸ້ມມັນຫໍ່ເນາະເອື້ອຍເນາະ. ໂດຍ ນ້ອງນ້ຳຫວານ ເປັນຈັ່ງໃດລູກຫຼ້າ ດີໃຈຢູ່ບໍ່? ໂດຍ ເນາະ ມີແຕ່ຟັງເບິ່ງຊ່າງເພິ່ນແລ້ວວຽກແລ້ວງານເນາະ. ໂດຍ ດຽວບ່າວຈັນຊິຊື້ພວກຂອງຢູ່ຂອງກິນມາເພີ່ມໃຫ້ພີ່ນ້ອງເອີຍເນາະ ເປັນເຂົ້າເນາະ ເຂົ້າສານຍັງຢູ່ບໍ່ເຈົ້າ? ໂດຍ ກໍຍັງບໍ່ຫຼາຍປານໃດ. ເງິນມື້ແມ່ພຽງໃຫ້ລູກໃຫ້ ຊື້ສອງສອບເຂົ້າເປືອກ. ໂອ້ ຊື້ເຂົ້າເປືອກເອົາ. ໂດຍ ທາງພໍ່ຕາມາມອບໃຫ້ມື້ນະ. ໂດຍ ໝົດແລ້ວ ຊື້ເຂົ້າເປືອກກະສອບ 300,000 ປາຍພຸ້ນ ສອງສອບ ໂດຍ 700,000 ປາຍ. ດຽວຊິຊື້ເຂົ້າມາໃຫ້ ແລ້ວກະພ້ອມປາປົງປາປອງນີ້ແຫຼະ ພໍໄດ້ມາຍໍຊ່າງເນາະ. ໂດຍ ເພິ່ນເຮັດກະປະມານມື້ສອງມື້ກະຄືຊິແລ້ວຢູ່ດອກ. ໂດຍ ເພາະວ່າມຸງຊື່ໆ ພີ່ນ້ອງເອີຍ ມຸງກັບອັນນັ້ນຊື່ໆ. ນີ້ ບ່າວຈັນຈ່າຍເພິ່ນໄປ ຕົກລົງກັນມື້ວານນີ້ນະ ເພິ່ນເອົານຳ ເພິ່ນຂໍນຳວ່າຊັ້ນຊະ. ໂດຍ. ເນາະ ຂໍນຳ 5 ລ້ານ ລາວວ່າ ພີ່ນ້ອງເອີຍ ຫັກໂຕທີ່ຍັງເຫຼືອແລະລົງໄປອີກເນາະ ກະເທົ່າກັບຕອນນີ້ນັ້ນຍັງຢູ່ 15 ລ້ານ ໂດຍ ເນາະ ສະເພາະຄ່າສ້າງເດີພີ່ນ້ອງເດີເນາະ ໂດຍ ກະຄ່ອຍເປັນຄ່ອຍໄປເນາະເອີຍເນາະ. ໂດຍ. ໄດ້ສັງກະສີນີ້ກະຊົນໄດ້ແລ້ວບາດນີ້. ໂດຍ ຖືວ່າດີ. ເອົາອີ່ຫຍັງຂັງເອົາແລ້ວກະຢູ່ກ່ອນກະໄດ້ເນາະ. ໂດຍ. ຄັນບໍ່ຂຶ້ນເຮືອນຂຶ້ນເທິງບໍ່ໄດ້ກະຢູ່ຕາລ່າງມັນກະໄດ້ບາດນີ້. ໂດຍ. ພີ່ນ້ອງ ເວລາຟ້າລົມຝົນຕົກກະແລ່ນເຂົ້າໄປຊົນຢູ່ຫັ້ນນະເນາະ. ນີ້ແຫຼະ ທາງແມ່ເພິ່ນກັບອ້າຍກະຖືວ່າມອງເຫັນຊຸມເຈົ້າເນາະ ໂອ້ຍ ນອນລົມເນາະ ກາງຄືນມາ. ມື້ຄືນນີ້ກະແຮງໄດ້ລົມ. ຈັກມັນຊິເອົານີ້ລາວໄປມື້ໃດເດ້ນີ້ພີ່ນ້ອງ. ອັນນີ້ຫັກກ້າງຂັງແດດອະຊື່ ຍົກອັນນີ້ສູງໂພດລະ ຍາມນະແດດມາເຖິງລະ ຍາມຢູ່ຍາມນອນ. ແລ້ວເອົາໄປເປີະໃສ່ຊື່. ມາເຂົ້າມານ້ຳໄວ້ແລ້ວບໍ່ມື້ນີ້? ບໍ່ ບໍ່ໄດ້ສູ່ໜຶ້ງນອກເຂົ້າແລງ ເຮົາມີແຕ່ໜຶ້ງແຕ່ຄາບເຊົ້າ. ອຸ່ນເອົາ. ບໍ່ໄດ້ຮອດອຸ່ນແລ້ວບໍ່? ເອົ້າ ລູກບໍ່ຫິວເຂົ້າຫິວນ້ຳບໍ່? ກິນເຂົ້າເຢັນ. ໜຶ້ງຕອນເຊົ້າແລ້ວຕອນແລງ. ໂດຍ. ບໍ່ສູ່ດອກ ຄັນເຂົ້າບໍ່ໝົດ. ຄັນມື້ໃດມັນໜຶ້ງຫຼາຍແລ້ວກໍບໍ່ໄດ້ໜຶ້ງເຂົ້າແລງ. ໜຶ້ງແຕ່ເຊົ້າກຸ້ມແລງເລີຍ. ໂດຍ. ເອີຍ ມັງກອນກໍຮູ້ຢູ່ພີ່ນ້ອງເອີຍ ຈັ່ງພໍຈັ່ງວ່າເອື້ອຍເພິ່ນເອົາໄດ້ເນາະ ກໍທຳມະດາຢູ່. ບາດຮູ້ໄດ້ບ່າວ. ຫື? ບາດຮູ້ ບາດບໍ່ໃຫ້. ໃຫ້ແລ້ວກໍເບິ່ງເອົາ. ເນາະ ລູກຫຼານເນາະ. ບໍ່ໄດ້ ເຮັດແລ້ວຈຳເປັນແມ່ໄປ. ຕາຍ. ມີວຽກມີງານ ໝູ່ບອກໄປກິນນ້ຳກິນດອງກໍໄປ. ເພື່ອວຽກບ້ານວຽກຫຍັງກໍໄປ. ໂດຍ. ບໍ່ມີຜູ້ໄປຕ່າງ ກໍເຮົາເອງນີ້ແຫຼະ. ທຳມະດາແຫຼະພີ່ນ້ອງເອີຍເນາະ ຢູ່ນຳບ້ານນຳເມືອງ ເຮົາກໍຕ້ອງ ເກັບກວາດໄປເຮັດໂນ່ນເຮັດນີ້ ລາງເທື່ອ ໄປ ແບບນຳບ້ານເຈົ້າກໍມີນັ້ນຢູ່ບໍ່? ມີອີ່ຫຍັງກໍເພິ່ນເອີ້ນ ອີ່ຫຍັງນະ ປະກັນໄພ ປະກັນໄພຄົນນີ້ນະ ເກັບປະກັນ ເກັບເງິນປະກັນໄພ ແບບວ່າຄົນຕາຍແລ້ວເຮົາເສຍ ໂດຍ. ມີບໍ່? ຄັນເຂົ້າ ຂ້ອຍບໍ່ເຂົ້າ. ບໍ່ໄດ້ເຂົ້າບໍ່ເຈົ້າ? ຂ້ອຍບໍ່ໄຫວ ເວົ້າ ຂ້ອຍຢ້ານຍາມທີ່ວ່າຫາບໍ່ໄດ້ ບໍ່ທັນ ບໍ່ມີ ມັນຂາດເຂີນ. ບໍ່ໄດ້ເຂົ້າເລີຍ. ຮະ ເຮືອນລະພັນ ເຮືອນ 20 ມີໝົດ. ເຮືອນ 20 ເຮືອນ 50. ບ້ານບ່າວຈັນນີ້ຊິມີ 20 ພັນ ເຮືອນໜຶ່ງ. 20 ກໍມີ ບໍ່ຢາກເຂົ້າເຮືອນ 50 ກໍເຂົ້າເຮືອນ 20 ກໍໄດ້. ເຮືອນລະພັນກໍມີ ຫາກຂ້ອຍໄປເຂົ້າໝົດ. ເພາະວ່າຢ້ານບໍ່ທັນເນາະ. ໂດຍ. ເພາະວ່າເວລາຄົນເສຍເຮົາກໍ ແຕ່ແບບວ່າມີເກັບກວາດແຫຼະເກັບ ອອກສຳມະໂນຄົວຕົວເລກ ແຕ່ຂ້ອຍຍັງບໍ່ເຮັດໃບສຳມະໂນຄົວ ເຂົາເຈົ້າກໍເກັບ. ຄ່າເຮັດຕົງເຮັດທາງຊີ້ເນາະ. ເຮັດທາງບຸນ ບຸນເດືອນ 10 ເດືອນບຸນ ແລ້ວແຕ່ບຸນ. ເກັບໝົດ. ເອົາ ພີ່ນ້ອງ 30 ກໍຄ່ອຍເປັນຄ່ອຍໄປເນາະ. ໂດຍ. ຢູ່ນຳບ້ານນຳເມືອງ ໝົດ ໝູ່ເກັບມາ. ຫາກລາງເທື່ອກໍທັນໄດ້ໃຫ້ທັນທີ ລາງເທື່ອກໍບໍ່ທັນ ກໍໄດ້ຫາກ່ອນ. ແຕ່ໄດ້ໃຫ້ແລ້ວ ບໍ່ໃຫ້ເຂົາເຈົ້າກໍບໍ່ໄດ້. ນີ້ແຫຼະພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ທາງບ່າວຈັນກໍເອົາສັງກະສີກັບໄມ້ເຊື້ອລາມາໃຫ້ກ່ອນມື້ນີ້ພີ່ນ້ອງເອີຍເນາະ. ໂດຍ. ສ່ວນຂອງຢູ່ຂອງກິນ ດຽວບ່າວຈັນຊິຈັດສັນມາໃຫ້ອີກລອບໜຶ່ງເນາະ. ໃຫ້ຍໍຍົກສ້າງເພິ່ນນີ້ແຫຼະວ່າຊັ້ນຊະເນາະ ກະຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ຊ່າງເພິ່ນນັດບ່າວຈັນວ່າປະມານວັນທີ 20 22 ເພິ່ນຊິດຳເນີນການມາເຮັດໃຫ້ເນາະ ເພາະວ່າມື້ອື່ນນີ້ກັບມື້ຮືນີ້ແມ່ນບໍ່ໄດ້ເພິ່ນວ່າເນາະ. ໂດຍ. ມັນມີງານດອງເພິ່ນ ນ້ອງສາວລາວ. ໂດຍ. ກໍບໍ່ຕິເພິ່ນພີ່ນ້ອງເອີຍເນາະ. ມື້ນີ້ເພິ່ນວ່າງມື້ໃດໃຫ້ເພິ່ນມາເຮັດເລີຍເນາະ ພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາ. ໂດຍ. ຈັດມາໃຫ້ເລີຍມື້ນີ້ ສົ່ງຈວດຈາດເລີຍພີ່ນ້ອງເອີຍ. ແມ່ເພິ່ນສົ່ງເງິນມາບ້ານນີ້ເນາະ ບ່າວຈັນກໍດຳເນີນການໃຫ້ເລີຍພີ່ນ້ອງເອີຍ ເພື່ອບໍ່ຢາກໃຫ້ນ້ອງເພິ່ນທົນຢູ່ໃນສະພາບແບບນີ້ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບຄຸນຂອບໃຈທາງແມ່ເພິ່ນກັບອ້າຍເນາະ ແມ່ວາດສະໜາເດີ ຊື່ເພິ່ນ ກັບອ້າຍແດງເນາະ. ຂໍຂອບຄຸນຂອບຄຸນແມ່ວາດສະໜາຫຼາຍໆເດີ ກັບພໍ່ແດງ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ໂດຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ໂດຍ. ພໍ່ແມ່ໃຫ້ມາສ່ຳໃດກໍຂໍກັບຄືນສູ່ຫາແມ່ຮ້ອຍເທົ່າພັນເທົ່າ. ສາທຸ. ໂດຍເນາະ. ເອົາ ນ້ອງນ້ຳຫວານ. ໂດຍ. ຂອບໃຈພໍ່ແດງກັບແມ່ວາດສະໜາແດ່. ໂດຍ. ພໍ່ແດງກັບແມ່ວາດສະໜາ. ຈັ່ງໃດກໍຂໍຂອບຄຸນຂອບຄຸນພໍ່ ພໍ່ແດງ ແມ່ວາດສະໜາຫຼາຍໆເດີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເປັນຮົ່ມໂພມໃສໃຫ້ລູກໃຫ້ຫຼານຕະຫຼອດໄປເດີແມ່ເດີ ສາທຸ. ໂອ້ຍ ເນາະ ຕື່ນຕັນພີ່ນ້ອງເອີຍເນາະ ເວລາອວຍໄຊອວຍພອນ ມີແຕ່ຢາກໄຫ້ຢາກຮ້ອງ ນ້ອງເພິ່ນກໍໄດ້ ບອກບໍ່ຖືກ ເວົ້າແຄ້ນໃນໃຈ ບອກບໍ່ຖືກ ບໍ່ເປັນຮອດຊິເວົ້າ. ເອົ້າ ມັນກະຊັກຊ້າແດ່ບ້ານຫຼັງນີ້ພີ່ນ້ອງເອີຍ ກາບຂໍໂທດຂໍອະໄພເນາະ ຜູ້ໃຫຍ່ໃຈດີ FC ທຸກທ່ານ ຄອງຄອຍວ່າ ໂອ້ ນຶກວ່າເຮືອນຫຼັງນີ້ຂຶ້ນນອນຫຼັບແຕ່ດົນແລ້ວໃດ໋ ວ່າຊັ້ນພີ່ນ້ອງເອີຍເນາະ ຍັງຢູ່ເນາະ ພີ່ນ້ອງເນາະ ເນື່ອງໃນທຶນຮອນນີ້ແຫຼະພີ່ນ້ອງເອີຍເນາະ ວ່າຈັນກະເຮັດຕາມ ຄືເພິ່ນວ່ານີ້ແຫຼະເນາະ ຄຳວ່າອີ່ຫຍັງມາແບບນີ້ ບ່າວຈັນກໍຕ້ອງມານະພີ່ນ້ອງ ມັນບໍ່ມີ ແລ້ວກໍບ່າວຈັນກໍບໍ່ໄດ້ເຂົ້າມາເນາະ ຈັກຊິເຮັດຈັ່ງໃດ. ເອົາ ຕິດຕາມເບິ່ງນຳກັນອີກພີ່ນ້ອງ ລຸ້ນກັນອີກເນາະ. ບາດທີນີ້ກໍທາງຊ່າງເພິ່ນຄືເວົ້ານັ້ນແຫຼະ ມື້ວານນີ້ ຊ່າງເພິ່ນເວົ້າມານີ້ໆ ພີ່ນ້ອງເອີຍເນາະ ເພິ່ນນັ້ນກັງວົນເລື່ອງຄ່າຊ່າງສ່ວນທີ່ເຫຼືອ ເພາະວ່າມັນດົນນານແລ້ວລາວວ່າພີ່ນ້ອງເອີຍເນາະ. ຖ້າວ່າເພິ່ນໄປທາງເຂດອື່ນເຂດໃດກໍຖືວ່າໄດ້ຫຼາຍຫຼັງແລ້ວລະວ່າຊັ້ນຊະເນາະ. ແຕ່ທີ່ນີ້ເພິ່ນຢາກໃຫ້ເຮົານັ້ນກາຣັນຕີ ຫຼືວ່າຄອນເຟີມວ່າຊິຈ່າຍໃຫ້ເພິ່ນບໍ່ຫັ້ນນະພີ່ນ້ອງເອີຍເນາະ. ເງິນສ່ວນທີ່ເຫຼືອ ສົມມຸດວ່າເພິ່ນເຮັດຫຼັງຄາປຸບຫຍັງໄປນີ້ເນາະ ເງິນຍັງເຫຼືອຢູ່ 15 ລ້ານ ຊິເຮັດແນວໃດບາດນີ້ຫັ້ນນະເນາະ. ຊິເປັນຕາໄດ້ໃຫ້ເພິ່ນງ່າຍບໍ່ ມື້ໃດຫັ້ນນະພີ່ນ້ອງເອີຍ ເພິ່ນຢາກຮູ້. ບ່າວຈັນກໍຈັກຊິຕອບລາວແນວໃດບາດນີ້ພີ່ນ້ອງເອີຍເນາະ ກຳມັງຄືກັນ. ມີແຕ່ຕອບໄປສັ້ນໆຫັ້ນແຫຼະວ່າ ຄຳພີ່ເພິ່ນເນາະ ບໍ່ສົ່ງບໍ່ຈ່າຍມີຫຍັງກະ ມັນກະຊິຕົກມາເປັນການຮັບຜິດຊອບຂອງບ່າວຈັນບາດນີ້ພີ່ນ້ອງເອີຍ. ເພາະວ່າທາງຊ່າງເພິ່ນບໍ່ໄດ້ຮູ້ອີ່ໂນ່ງອີ່ເນ່ຫຍັງເນາະ ພີ່ນ້ອງເນາະ ເພິ່ນຈ້າງ ເຮົາຈ້າງເພິ່ນກະເຮັດຫັ້ນນະເນາະ. ມັນກະຊິຕົກມາເປັນຜູ້ຮັບຜິດຊອບຂອງບ່າວຈັນພີ້ແຫຼະພີ່ນ້ອງເອີຍ ຊິເຮັດຈັ່ງໃດເນາະ. ເອົາ ຈັ່ງໃດກະຂໍທາງພີ່ພອນ ພີ່ຍານິສາເດີພີ່ນ້ອງເດີເນາະ ຕິດຕໍ່ມາເລັວໄວເນາະ ພີ່ນ້ອງເນາະ. ພີ່ເພິ່ນກະບໍ່ໄດ້ວ່າຊິຫຼົງຊິລືມວ່າຊັ້ນພີ່ນ້ອງເອີຍ ພີ່ເພິ່ນກະຍັງເກັບຍັງອອມຍັງລໍເງິນກ້ອນຢູ່ວ່າຊັ້ນຊະເນາະ. ເພິ່ນກະຊິເຮັດໃຫ້ມັນແລ້ວ ສັນຍາເພິ່ນວ່າພີ່ນ້ອງເອີຍເນາະ. ເອົາ ຈັ່ງໃດກະລຸ້ນກັນເນາະ ເລັວໄວພີ່ນ້ອງເອີຍ ເພາະວ່າຊິເຂົ້າຍາມຝົນແລ້ວເນາະ ລະດູນີ້ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນກະຊິຂໍໂຕລາກ່ອນເດີເອີຍເດີ. ໂດຍ ຫາຊ່ອຍວຽກຊ່ອຍງານໝູ່ຊາເຈົ້າກະໄດ້ເນາະ. ຫຼັບຝັນດີຝັນມ່ວນ ນອນ ອົດນອນກ່ອນເນາະລູກຫຼານເນາະ. ໂດຍ ເນາະ ໂອເຄ ໄປ ມື້ນີ້ເອົາໄມ້ຂຶ້ນມາລະເບົາແດ່ເນາະ. ເອົານ້ອງເດີ ອັນນີ້ເກັບໄວ້ເຈືອໆເດີນີ້ ຖ້າວ່າມັນບໍ່ພໍ ດຽວເຮົາຊິຊື້ມາໃຫ້ອີກໂຕນີ້. ແຕ່ວ່າທາງຮ້ານເພິ່ນວ່າພໍວ່າຊັ້ນ ບ່າວຈັນກໍພໍຕາມພີ່ນ້ອງເອີຍເນາະ. ສຸດແລ້ວແຕ່ທາງອັນຊ່າງເພິ່ນເຮັດແຫຼະ ຄັນມັນຊິບໍ່ພໍກໍຍັງບໍ່ຫຼາຍດອກ ຍັງປະມານລ້ານໂລນີ້ແຫຼະ ຄັນບໍ່ພໍນະເນາະ. ປາໂທ້ ເອົາ ພີ່ນ້ອງເອີຍ ກະສຸດແສນດີໃຈນຳນ້ອງເພິ່ນເນາະ ມື້ນີ້ກະເຫັນຄວາມຄືບໜ້າມາແລ້ວພີ່ນ້ອງເອີຍເນາະ. ແຕ່ວ່າເປັນໄມ້ເຊລານີ້ເປັນສີນີ້ເດີພີ່ນ້ອງ ສີ ເຂົາເອີ້ນສີເປືອກມັງຄຸດເນາະ. ອັນນີ້ສະເພາະອັດທວນ 25 ແຜ່ນ ກະຄືຊິພວງພໍພີ່ນ້ອງເອີຍເນາະ ພໍຢູ່. ໄລ່ເບິ່ງແລ້ວມື້ວານນີ້ຊ່າງກະວ່າພໍເນາະ ອັດທວນອັນຫຍັງລຽບຮ້ອຍວ່າຊັ້ນຊະພີ່ນ້ອງເອີຍ ພ້ອມລຽບຮ້ອຍເບິດເລີຍເນາະ. ໂທ້ ຢ້ານອັນນັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ເສົານີ້ເປັນເສົາເກົ່າເນາະ ເສົາໄມ້ສະເພາະສອງຕົ້ນນີ້ພີ່ນ້ອງເອີຍ. ເສົາເຮືອນລາວ ເສົາເດີມລາວຕະກີ້ພຸ້ນແຫຼະເນາະ ລາວຫາໄວ້ຕັ້ງແຕ່ດົນແລ້ວພີ່ນ້ອງເອີຍ. ພໍດີກວມບັນໄດພໍດີ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ນີ້ຕົກພີ້ ບໍ່ກັງວົນເລື່ອງນ້ຳຖືກບັນໄດແນ່ນອນເນາະ. ບັນໄດກະ ການສາກ ການຄ້ອຍ ການເນີນນີ້ກະ ບ່າວຈັນຄິດວ່າພໍດີເຮືອນຫຼັງນີ້ເນາະ ເພາະວ່າມັນບໍ່ຄ້ອຍ ແລະກະບໍ່ຊັນຈົນເກີນໄປເນາະ. ງາມຫຼາຍເນາະ. ເອົາ ເປັນບີບຫົວໃຈຢູ່ພີ່ນ້ອງເອີຍ ທາງບ່າວຈັນກໍໄດ້. ໄປຊະເນາະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງແມ່ວາດສະໜາເນາະ ອ້າຍແດງເດີພີ່ນ້ອງເດີ ທີ່ເພິ່ນຊ່ວຍສົມທົບເຂົ້າມາ ແມ່ກັບອ້າຍເພິ່ນກະຖືວ່າ ໂອ້ຍເນາະ ຊ່ອຍບ້ານຂອງນ້ອງປາກະຕໍ່ເຕີມ ຄ່າຊ່າງ ແລ້ວກະໄມ້ສະຫຼ້າ ໄມ້ສັງກະສົງກະສີເນາະ ພີ່ນ້ອງເນາະ ກະຖືວ່າແມ່ເພິ່ນເບິດເລີຍ ຫຼັງນັ້ນກະໄດ້ ພີ່ນ້ອງເອີຍເນາະ ກະອີກຫຼາຍໆທ່ານ. ເຮືອນຫຼັງນີ້ແມ່ເພິ່ນມອງເຫັນເນາະ ສອງສາມແມ່ລູກເພິ່ນລຳບາກວ່າຊັ້ນຊະ ແມ່ເພິ່ນກະເລີຍ ເອົ້າ ຫຼັງຄານີ້ແຫຼະສຳຄັນທີ່ສຸດວ່າຊັ້ນ ພີ່ນ້ອງເອີຍ ມີຫຼັງຄານີ້ສ່ຳຊົນແດດຊົນຝົນໄດ້ວ່າຊັ້ນເນາະ. ເອົ້າ ຈັ່ງໃດກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເດີແມ່ກັບອ້າຍເນາະ ແມ່ວາສະໜາ ອ້າຍແດງ ພີ່ນ້ອງເອີຍເນາະ ຂໍໃຫ້ແມ່ກັບອ້າຍຈົ່ງມີແຕ່ຄວາມແຂງແຮງ ມີແຕ່ຄວາມສຸກຄວາມຈະເລີນເນາະ ສຸກທາງກາຍທາງໃຈ ປາດຖະໜາສິ່ງໃດ ຄິດສິ່ງໃດ ຂໍໃຫ້ໄດ້ສົມໃຈປາດຖະໜາເນາະ ຫຼັບໃຫ້ໄດ້ເງິນໝື່ນເດີ ຕື່ນໃຫ້ໄດ້ເງິນແສນເນາະ. ແມ່ກັບອ້າຍທານມາສ່ຳນີ້ເນາະ ກະຂໍໃຫ້ຜົນບຸນເນາະ ກັບຄືນຫາອ້າຍກັບແມ່ຮ້ອຍເທົ່າພັນເທົ່າເດີເນາະ ສາທຸ ພີ່ນ້ອງເອີຍເນາະ. ທາງບ່າວຈັນກະຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນນຳ ທີ່ໃຫ້ກຳລັງໃຈບ່າວຈັນ ແລະກະໃຫ້ກຳລັງໃຈທາງຄອບຄົວຂອງນ້ອງນ້ຳຫວານເພິ່ນເນາະ ພີ່ນ້ອງເນາະ. ຕິດຕາມເບິ່ງນຳກັນ ມື້ມຸງຊິສວຍຊິງົດຊິງາມສ່ຳໃດນັ້ນ ຕິດຕາມນຳກັນອີກເນາະ ພີ່ນ້ອງ. ມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ ໄປເນາະ ລາກ່ອນ ພີ່ນ້ອງເອີຍ.